ກອງ ວັນທາວຸດ. ເຮົາ ພົນໂທ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ ຫົວໜ້າກົມໃຫຍ່ເສນາທິການກອງທັບ ຜູ້ບັນຊາກອນກຳລັງເດີນຂະບວນ ແລະ ສວນສະໜາມ ລາຍງານສະຫາຍພົນໂທ ຄຳລຽງ ອຸທະໄກສອນ ກຳມະການສູນກາງພັກ ລັດຖະມົນຕີກະຊວງປ້ອງກັນປະເທດ ການຈັດຕັ້ງກອນສວນສະໜາມ ເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ ໄດ້ຈັດຕັ້ງສຳເລັດ. ຮຽນເຊີນສະຫາຍກວດແຖວ. ໄດ້ ຮັບ. ສະບາຍດີບັນດາສະຫາຍ. ສະບາຍດີ. ອວຍພອນບັນດາສະຫາຍຈົ່ງມີສຸຂະພາບເຂັ້ມແຂງ ນຳໃຈວັນຊາດທີ 2 ທັນວາໝັ້ນຍືນ. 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 ເຮົາ ພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ລາຍງານສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ການກະກຽມກອນກຳລັງເດີນຂະບວນສວນສະໜາມທຸກພາກສ່ວນໄດ້ກະກຽມສຳເລັດ. ຕໍ່ໄປນີ້ຂໍອະນຸຍາດເລີ່ມຕົ້ນ. ໄດ້ປະຕິບັດ. ຮັບ. ານັ້ນ. ບັດນີ້ກໍຢູ່ໃນການເດີນສວນສະໜາມກ້ອນກຳລັງ ຈຸທຸງຊາດແຂງ ເຊີດຊູຄັນທຸງຊາດທຸງພັກ ປິວສະບັດຢ່າງສະຫງ່າຜ່າເຜີຍ ປຽບເໝືອນແປວໄຟແຫ່ງການປະຕິບັດ ປຽບເໝືອນແປວໄຟແຫ່ງການປະຕິວັດ ປຽບສົມເປັນກອງທັບວີລະຊົນຂອງຊາດລາວວີລະຊົນຢ່າງແທ້ຈິງ. ປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງສະມາຊິກເກົ່າໆ ປະກອບສ່ວນເຂົ້າໃນການຄຸ້ມຄອງລັດ, ຄຸ້ມຄອງສັງຄົມ, ປົກປັກຮັກສາ ແລະ ພັດທະນາປະເທດຊາດ. ກຳລັງເຄື່ອນທັບໃນພາລະກິດຕໍ່ສູ້ປົດປ່ອຍຊາດ, ລຸກເລັ່ງເຕັງມືຂາຍຊາດຂອງພວກເຂົາໃຫ້ປະລາໄຊຢ່າງຮາບຄາບ, ກ້າວສູ່ລະບອບໃໝ່ ພາຍໃຕ້ການນຳພາເດັດຂາດໂດຍກົງ ແລະ ຮອບດ້ານຂອງພັກປະຊາຊົນປະຕິວັດລາວ, ເຕີບໃຫຍ່ເຂັ້ມແຂງກ້າວຂຶ້ນ, ມີແບບແຜນທັນສະໄໝສົມກຽດ, ເປັນກອງທັບວີລະຊົນຂອງຊາດລາວວີລະຊົນ. ກ້ອນກຳລັງໄຟເພດຍິງ 369 ກ້ອນກຳລັງໄຟເພດຍິງ 369 ແມ່ 69 ຢູ່ບົນດິນແດນຊຽງຂວາງວີລະຊົນ ເປັນກຳລັງໄຟໝູນໃນການຕີຕ້ານສັດຕູຜູ້ທີ່ມາຮຸກຮານ. ຈັນບານກັບສັດຕູໃນທຸກກໍລະນີ, ທຸກຮູບແບບຂອງການສູ້ຮົບ ດ້ວຍຍຸດທະວິທີສູ້ຮົບ ກໍຄືໄລຍະປົກປັກຮັກສາ ແລະ ພັດທະນາປະເທດຊາດ. ປະກອບສ່ວນເປັນທະຫານລາດກອງຫຼອນ ລຳລຽງຂົນສົ່ງສະບຽງອາຫານ, ອາວຸດ, ລູກກະສຸນອອກສູ່ແນວໜ້າ ກອງກຳລັງໄຟເພດຍິງ. ພັດທະນາປະເທດຊາດ, ທະຫານຮາບຕີພິເສດກໍໄດ້ປະກອບສ່ວນສຳຄັນເຂົ້າໃນໄຊຊະນະລວມຂອງກອງທັບ ແລະ ປະຊາ ທີ 22 ທັນວາ 1945 ມີໜ້າທີ່ຮັບປະກັນຄວາມໝັ້ນຄົງຂອງຊາດ, ເປັນຄົນເກັບກຳຂໍ້ມູນຂ່າວສານ, ແຜນການເຄື່ອນໄຫວ ແລະ ຫຼ່ຽມກົນອຸບາຍມ້າງເພທຳລາຍຝ່າຍກົງກັນ. ກ້ອນກຳລັງທະຫານຊາຍແດນ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 22 ຕຸລາ ປີ 1912 ທີ່ສັນຍາ ແລະ ຂໍ້ຕົກລົງຕ່າງໆ ກ່ຽວກັບບັນຫາຊາຍແດນ ເປັນກຳລັງຈັ້ງທ່າຢູ່ປ້ອມ. ທະຫານອາກາດຍິງແມ່ນກ້ອນຕົວແທນໃຫ້ແກ່ເອື້ອຍນ້ອງທະຫານຍິງທີ່ປະຕິບັດໜ້າທີ່ໃນກອງທັບປະຊາຊົນອົດທົນ ສະແດງອອກເອື້ອຍນ້ອງແມ່ຍິງສັງກັດຢູ່ກອງຮ້ອຍໂດດຈ້ອງ 306. ກ້ອນເຫຼົ່າຮົບລົດຖັງ ແລະ ຍານເກາະ ເຫຼົ່າຮົບລົດຖັງ. ເພື່ອປະຕິບັດສົນທິສັນຍາ ແລະ ຂໍ້ຕົກລົງຕ່າງໆ ກ່ຽວກັບບັນຫາຊາຍແດນ ເປັນກຳລັງຈັ້ງທ່າຢູ່ປ້ອມດ້ານໜ້າ. ເຫຼົ່າຮົບລົດຖັງກໍຄືໄລຍະປົກປັກຮັກສາ ແລະ ພັດທະນາປະເທດຊາດ. ແຫ່ງການຕໍ່ສູ້ກູ້ຊາດ ປະກອບສ່ວນສຳຄັນເຂົ້າໃນໄຊຊະນະອັນໃຫຍ່ຫຼວງຂອງ ນັບມື້ນັບໄດ້ຮັບການປັບປຸງທັງປະລິມານ ແລະ ຄຸນນະພາບ. ທີ່ນຳສະເໜີທຸງຊາດທຸງພັກກ້າຫານ. ເຈົ້າ ເຫຼົ່າຮົບປືນໃຫຍ່ໜ້າດິນ ກະເຫັນໄດ້ເຖິງຄວາມອົງອາດກ້າແກ່ນ ເຫຼົ່າປືນໃຫຍ່ຮັບປະກັນໃຫ້ແກ່ການກຽມພ້ອມສູ້ຮົບ ແລະ ສູ້ຮົບຢ່າງເປັນການສະແດງໃຫ້ມວນຊົນໄດ້ເຫັນເຖິງພາບຂອງຍົນທີ່ໄດ້ບິນໂຊໃຫ້ແກ່ມວນຊົນໄດ້ເຫັນເຖິງການສະແດງຝູງບິນ Mi-17 ສີ່ລຳດ້ວຍກັນ ທີ່ປະກອບມີທຸງຊາດ, ທຸງພັກ, ທຸງ 50 ປີ ແລະກະຄຳຂວັນນ້ຳໃຈວັດຊາດທີ່ ກ້ອນເຫຼົ່າຮົບເສລີ ຕະຫຼອດໄລຍະຜ່ານມາ ໄດ້ເຮັດສຳເລັດໜ້າທີ່ຂອງຕົນຢ່າງຈົບງາມ. ໃນຍາມສົງຄາມກໍຄືຍາມສັນຕິພາບ, ເຫຼົ່າຮົບສື່ສານມີບົດບາດສຳຄັນ ນຳເອົາມະຕິຄຳສັ່ງຂອງຂັ້ນເທິງໄປຮອດໄປເຖິງພະນັກງານນັກຮົບທຸກໆຄົນ. ກ້ອນເຫຼົ່າຮົບເສນາຫານ ຕະຫຼອດໄລຍະຜ່ານມາ ໄດ້ເຮັດສຳເລັດໜ້າທີ່ຂອງຕົນຢ່າງຈົບງາມ, ຈະຢູ່ໃນຊັ້ນຮົບບັນຊີໃດ ແຜນປະຕິບັດ ປັດຈຸບັນເຫຼົ່າຮົບເສນາຫານ ໂຮງຮຽນວັດທະນະທຳຊົນເຜົ່າກອງທັບຕ່າງໃນທົ່ວປະເທດ ເຂົ້າສຶກສາຮ່ຳຮຽນກໍ່ສ້າງ. ໃນອະນາຄົດນ້ອງນ້ອຍເຫຼົ່ານີ້ຈະກາຍ Mi-17 ສີ່ລຳ ທີ່ເຊີນທຸງຊາດ, ທຸງພັກ, ທຸງ 50 ປີ ແລະກະແຜ່ນຄຳຂວັນນ້ຳໃຈທີ 2 ທັນວາໝັ້ນຍືນ. ສະແດງເຖິງການເຕີບໃຫຍ່ເຂັ້ມແຂງໃນວຽກງານປ້ອງກັນ ແລະ ທັບມ້າງເລ່ຫຼ່ຽມກົນອຸບາຍການເຄື່ອນໄຫວຂອງບັນດາອິດທິກຳລັງປໍລະປັກ ກຸ່ມຄົນບໍ່ດີ. ການນຳຂັ້ນສູງກໍຕ່າງປື້ມປີຕິຊົມຊື່ນໃຫ້ແກ່ການເດີນສວນສະໜາມໃນຄັ້ງນີ້. ກ້ອນກຳລັງຕຳຫຼວດທ້ອງຖະໜົນ ເປີດທາງຮັບໃຊ້ປ້ອງກັນໃຫ້ແຂກຂະບວນຜູ້ນຳ ໂດຍສະເພາະກໍຄືການນຳພັກລັດຂັ້ນສູງ, ປະມຸກລັດ, ແຂກພາຍໃນ ແລະ ຕ່າງປະເທດທີ່ເຂົ້າມາຢ້ຽມຢາມ ແລະ ເຮັດວຽກຢູ່ລາວ. ເຈົ້າ ທ່ານຜູ້ຊົມທີ່ເຫັນໃນປັດຈຸບັນນີ້ ຄວາມປະທັບໃຈຕ່າງໆ ທັງປ້ອງກັນບັນດາກອງປະຊຸມລະດັບຊາດ, ລະດັບສາກົນ, ຜູ້ນຳພັກລັດ, ແຂກຂັ້ນສູງທັງພາຍໃນ ແລະ ຕ່າງປະເທດ. ທຸງ 50 ປີ ແລະ ແຜ່ນຄຳຂວັນນ້ຳໃຈທີ 2 ທັນວາ ເປັນພາບທີ່ສວຍສົດງົດງາມກັບການບິນສະແດງຂອງຍົນ Mi-17. ປະຊາຊົນແມ່ນກຳລັງປະກອບອາວຸດມາຈາກປະຊາຊົນໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ. ຄວາມກອງຄອຍຂອງພໍ່ແມ່ປະຊາຊົນທີ່ຕິດຕາມເບິ່ງ 50 ປີທີ່ໄດ້ສະແດງທີ່ຍິ່ງໃຫຍ່ແບບນີ້. ກ້ອນກຳລັງປ້ອງກັນເຄື່ອນທີ່, ກຳລັງຕຳຫຼວດປ້ອງກັນເຄື່ອນທີ່ ແມ່ນມີຕົ້ນກຳເນີດມາຈາກກອງພັນ 208 ຫຼື ກອງບັນຊາການ 208 ແລະ ເພື່ອໃຫ້ສອດຄ່ອງກັບໜ້າທີ່ການເມືອງ, ການໃຫ້ການຄົ້ນຄວ້າ, ວາງແຜນການປ້ອງກັນ, ສະກັດກັ້ນ, ຕີພິເສດ. ຕາມມາດ້ວຍກ້ອນມະຫາຊົນ, ກ້ອນເຍົາວະຊົນ 2 ທັນວາ ແມ່ນອົງການຈັດປະຊາຊົນປະຕິວັດລາວ ຍາມໃດກໍມີຄວາມເປັນຫ່ວງເປັນໃຍຕໍ່ໂຊກຊະຕາກຳຂອງ